ຄັນເຂົ້າຊອຍແກ້ໝາກເຜັດ ກິນບໍ່ເບິດນີ້ນີ້ຫ້າມເຊົາ. ມື້ນີ້ຟີລຢາກເຂົ້າຄົວເຂົ້າຫຍັງ ກັບມາຮອດລາວຍັງຄິດຮອດເມນູພັນເຂົ້າຊອຍຕອນກິນຢູ່ຫວຽດຢູ່. ມາພີ້ກັນເລີຍລົງມືເຂົ້າຄົວເຮັດເອງ. ເຮັດເອງແທ້ກໍບໍ່ໄດ້ໃຫ້ແມ່ເຮັດກິນໃຫ້ກິນເລີຍມື້ນີ້. ເບິ່ງແຕ່ຄວາມທຸລັກທຸເລກໍຮູ້ແລ້ວວ່າເຮັດເອງ. ລຸ້ນນີ້ຄັນໄດ້ເຂົ້າຄົວແລ້ວແມ່ນອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້. ມາເບິ່ງຂັ້ນຕອນເຮັດກັນເລີຍເບາະ. ແຕ່ວ່າປອກໝາກເຜັດກັບກະທຽມນີ້ກະໃຫ້ໄປແລ້ວກຶກໜຶ່ງ. ອັນທີ່ກຽມກ່ອນໜ້ານີ້ຫັ້ນກະບໍ່ມີຫຍັງ ກະມີຊອຍຫົວຜັກບົ່ວຜັກທຽມໄວ້. ເຮັດນ້ອຍເຮັດຫຍາບແດ່ໜ້ອຍໜຶ່ງກະໄດ້ ນີ້ປະມານນີ້ເລີຍທີ່ວ່າຊອຍໄວ້ມື້ກີ້ນີ້. ຂັ້ນຕອນການເຮັດກະເລີ່ມຕັ້ງແຕ່ຕອນນີ້ເລີຍ. ເອົານ້ຳມັນລົງໝໍ້ໃຫ້ຮ້ອນ ແລ້ວກະເອົາຫອມບົ່ວຫອມທຽມທີ່ເຮົາກຽມໄວ້ລົງໄປນີ້. ຢ່າເອົາລົງເປັນຫົວແບບນີ້ເດີ ແບບນີ້ບໍ່ຄວນ. ຄັນຢາກໄດ້ສູດຕາຍໂຕໃນຊ່ອງນີ້ນີ້ຫາບໍ່ໄດ້ເດີ ໄປເບິ່ງຊ່ອງອື່ນໂລດ. ຊ່ອງນີ້ນະຕາມຟີລ. ກະເບິ່ງແຕ່ຂັ້ນຕອນການຜັດນີ້ກະຮູ້ແລ້ວ. ປົກກະຕິນີ້ເຮົາຕ້ອງເອົາເຄື່ອງແກງລົງໄປຜັດກ່ອນ ແຕ່ບໍ່ເປັນຫຍັງ ລົງໝໍ້ມັນກະຄືກັນ. ເອົາໝູສັບລົງໄປແລ້ວກະຜັດໃຫ້ມັນສຸກແລ້ວ ລະຈຶ່ງເອົາເຄື່ອງແກງຜັດນຳຫຼັງກະໄດ້ຕົວະ. ເຫັນບໍ່ ເຫັນບໍ່ ລົງໝໍ້ມັນກະຄືກັນ. ເຮົາກະຜັດພໍໃຫ້ເຄື່ອງແກງມັນຫອມ ຈາກນັ້ນລະເຮົາກະເອົານີ້ ອັນເດັດທີເດັດທີຫຍັງ ລືມບໍ່ໄດ້ເປັນອັນຂາດ ກະຄືຖົ່ວເນົ່າເຮົານັ້ນເອງ. ຂອງເຮົາກະໃສ່ໄປແຄ່ເຄິ່ງຊ້ອນໂຕະ ແຕ່ຊ້ອນໂຕະຂອງເຮົາເປັນຊ້ອນໂຕະໃຫຍ່ເດີທຸກຄົນ. ເຮົາກະຜັດໆ ບີໆ ໃຫ້ມັນເຂົ້າກັນ ຜັດຈົນໃຫ້ເຄື່ອງແກງຂອງເຮົາມື້ກີ້ກັບຖົ່ວເນົ່າມີກິ່ນຫອມຂຶ້ນມາໜ້ອຍໜຶ່ງ ຈຶ່ງຄ່ອຍໃສ່ເຄື່ອງປຸງໄປຕາມຫຼັງ. ທຸກຄົນປຸງຕາມໃຈມັກໄດ້ເລີຍ ແຕ່ທີ່ຝົນປຸງຫັ້ນສ່ວນຫຼາຍກະຊິໃສ່ແປ້ງນົວ ນ້ຳມັນຫອຍ ແລ້ວກະນ້ຳຕານ ໃສ່ແນວລະໜ້ອຍແນວລະໜຶ່ງ ແຕ່ວ່າຝົນມັກຕິດຫວານ ກະເລີຍວ່າໃສ່ນ້ຳຕານຫຼາຍກ່ອນສ່ວນປະສົມອື່ນ. ຈາກນັ້ນເຮົາກະເອົາໝາກເລັ່ນທີ່ວ່າເຮົາກຽມປະໄວ້ນີ້ລົງໄປ ຊອຍເປັນນ້ອຍໆ ນ້ອຍໆເດີ ມັນຈຶ່ງສຸກໄວ. ເຕີມນ້ຳສະອາດລົງໄປພໍໃຫ້ຖ້ວມຊີ້ນຖ້ວມໝາກເລັ່ນ. ຈາກນັ້ນກະປິດ ໂອ້ຍ ປິດຢູ່ຫັ້ນແຫຼະ. ຈາກນັ້ນກະປິດຝາ ລໍຖ້າໃຫ້ນ້ອງໝາກເລັ່ນຂອງເຮົານັ້ນສຸກ ແລ້ວກະນ້ຳບົກພໍດີ. ແຕ່ກະໝັ່ນໆມາຄົນເລື້ອຍໆແດ່ເດີ ເພາະວ່າເຮັດອັນນີ້ນີ້ມັນຕິດໝໍ້ ດຽວມັນຊິໄໝ້. ຄ່ຽວໄປຄ່ຽວມາກະຈົນວ່າໄດ້ແຂນໆແບບນີ້ກະຖືວ່າໄດ້ແລ້ວ. ອັນນີ້ກະເປັນໜ້າຕາສຳເລັດຂອງນ້ອງນຳໜ້າເຂົ້າຊອຍຂອງເຮົາ. ທີ່ຈິງຫັ້ນນະ ເມນູນີ້ຫັ້ນຢາກກິນແຕ່ມື້ວານ ຊື້ເຄື່ອງມາກຽມເຮັດຈົນລຽບຮ້ອຍເບິດແລ້ວ. ແຕ່ວ່າອັນສິ່ງສຳຄັນກະຄືແຜ່ນເຂົ້າຊອຍນີ້ຫາຊື້ຍາກຍາກ. ມື້ວານຕອນໄປຕະຫຼາດກະຊື້ເຄື່ອງຊື້ຫຍັງຈົນຄົບເບິດລະ ຍັງແຕ່ແຜ່ນເຂົ້າຊອຍ ບັດໄປຊອກຊື້ວ່າຊັ້ນ ໄປເບິດສາມສີ່ຕະຫຼາດ ບໍ່ມີຈັກຕະຫຼາດເລີຍ. ມື້ວານນີ້ກະເລີຍວ່າອົດໄປ ພໍດີພໍ່ຝົນນີ້ອອກຕະຫຼາດແຕ່ເຊົ້າທຸກມື້ ພໍ່ກະເລີຍຈັດມາໃຫ້ຈຸກໆເລີຍ 4-5 ໂລ ກະມາພັນແບບຈຸໃຈແບບນີ້ເລີຍ ເພາະວ່າເຮົາເຮັດເອງເດ້ທຸກຄົນ. ອັນສູດທີ່ຝົນເຮັດຫັ້ນນະ ບໍ່ແມ່ນສູດພັນເຂົ້າຊອຍແບບຕົ້ນຕຳລັບເດີ. ສູດທີ່ພວກຝົນເຮັດນີ້ດັດແປງຕັ້ງແຕ່ຢູ່ຫວຽດພຸ້ນລະ. ອຸ້ຍ ສະອອນບັກເຜັດວ່າຊັ້ນ ບັກຫຼາຍໆວ່າຊັ້ນ ຢູ່ເຮືອນນະ. ຍັງເວົ້າບໍ່ສຸດ ເພາະວ່າຝົນຫັ້ນນະດັດແປງຕັ້ງແຕ່ຕອນຢູ່ຫວຽດນາມ. ຕອນນັ້ນຫັ້ນຍັງບໍ່ເຄີຍກິນຕອນຕົ້ນຕຳລັບໃດ ແຕ່ວ່າຢາກເຫັນເມນູນີ້ຮິດໆຕັ້ງແຕ່ຕອນຢູ່ຫວຽດ ກະເລີຍພາກັນລອງເບິ່ງຢູ່ຢູທູບ ດັດແປງໄປດັດແປງມາກະໄດ້ເປັນສູດນີ້ແຫຼະ ເໝາະກັບການພັນທີ່ສຸດລະ. ນ້ອງຈະບໍ່ເຄັມຫຼາຍ ບໍ່ມີອີ່ຫຍັງໂດດ ແຕ່ວ່ານ້ອງກິນໄປກິນມາລະກົມກ່ອມ ສາມາດຕັກຕວຍພັນໄດ້ຫຼາຍໆແບບນີ້ເລີຍ. ຄັນວ່າພັນເທື່ອໃດນີ້ ຝົນບໍ່ຄ່ອຍກັບກັບບັກຖົ່ວດອກ ສ່ວນຫຼາຍກະໃສ່ສະຫຼັດ ຜັກຫອມປ້ອມຫອມລາບ ໃສ່ກັບບັກເຜັດ. ໂອ້ຍ ຄຳລະໜ່ວຍ ຄຳລະໜ່ວຍນີ້ກະຄືເລີດເລີຍແຫຼະ. ໄດ້ກິນອ່າງພວກເຈົ້າລະ. ອຸ້ຍ ໄປກ່ອນ.